ສະບາຍດີທຸກຄົນ, ວັນນີ້ເຮົາຊິພາມາແກງເຫັດ ແກງເຫັດກິນເຂົ້າແລງ. ນີ້ ອັນນີ້ກໍຄືເຫັດທີ່ເຮົາຊື້ມາຈາກເຊເວັ່ນ, ຢາກກິນແກງເຫັດກໍເລີຍຊື້. ນີ້ກໍຜັກອີ່ຕູ່ ນີ້ເຄື່ອງປຸງເຮົາ. ນີ້ ຕອນນີ້ໝໍ້ເຮົາກໍເດືອດເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປ ເອົາເຫັດລົງເລີຍ ໃສ່ລົງໄປເລີຍ. ໝໍ້ກໍໄດ້ປຸງໄວ້ແລ້ວ ປຸງໄວ້ກິນ ໄວ້ຖ່າຍ ສາມຄົນເບິດເລີຍ. ຈັກເຂົາເອີ້ນເຫັດຫຍັງ. ນີ້ ແກງແຊບໂລດ. ພໍດີເອົາຈອກ ມັນຈະແຊບ. ປິດຝາໄວ້ກ່ອນຈັກໜ້ອຍ. ເອີຍ ນີ້ ໝໍ້ເຮົາກໍເດືອດແລ້ວທຸກຄົນ. ໂອ້ຍ ຮ້ອນ ໂອ້ຍ ເບິ່ງ ເບິ່ງ ໂອ້ຍ ເບິ່ງເຫັດຂອງເຮົາ ໂອ້ຍ ແຫຼກໆໆ. ແກງເຫັດ ແກງເຫັດ ດຽວຊິມາພັກລົງ ຂໍຊິມກ່ອນ. ບະ ຈານຕົວະ ເບິ່ງປາງໄປ ຍືດ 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 ປຸງເຄື່ອງໄປໜຶ່ງ. ຂະໜາດໃດ ນີ້ ລົດຊາດຂອງເຮົາກໍໂອເຄແລ້ວ ແຊບຫຼາຍ. ມາເຖິງຕອນສຸດທ້າຍແລ້ວ ເຮົາຈະເອົາຜັກອີ່ຕູ່ລົງ ໃສ່ໄປເລີຍ. ນີ້ ລອງເດີວ່າແຊບ. ຫອມ ຫອມແຮງທຸກຄົນ. ໂອ້ຍ ເບິ່ງ ເບິ່ງ ເບິ່ງ. ຝາກກົດໄລກົດແຊເດີທຸກຄົນເດີ. ແລ້ວໆ.